ບັນຍາກາດຄຶກຄື້ນເນາະພໍ່ແມ່ພີ່ນ້ອງ. ອັນນີ້ຄືແມ່ນ້ອງສາເນາະພໍ່ແມ່ພີ່ນ້ອງ. ໂດຍ ກາບທັກທາຍສະບາຍດີເດີ FC ໝົດທຸກຄົນ. ໂອ້ ທາງນີ້ ເອົາ ສະບາຍດີເດີ ສະບາຍດີເດີ ສະບາຍດີ. ຕື່ນເຕັ້ນບໍ່ນ້ອງສາ? ບໍ່ ຂ້ອຍວ່າຈະຕື່ນເຕັ້ນຫຼາຍກວ່າມັ້ງ. ຊິໄດ້ຜົວເປັນຕົວເປັນຕົນ ບໍ່ແມ່ນເນາະ ໄດ້ຜົວເປັນຕົວເປັນຕົນ. ມື້ນີ້ກະຍາດພີ່ນ້ອງທາງນ້ອງສາມາຫາເນາະ. ບໍ່ ມາຫາແບບວ່າທາງຊຸມເຮົາຍັງຕື່ນເຕັ້ນເນາະ ຕົກໃຈ ບໍ່ແມ່ນຫຍັງດອກ ລົງລົດມາບຸມບຸມບຸມ. ເຮົາເຫັນແຕ່ລົດຊາຍເຂົ້າມາ. ຂ້ອຍໄດ້ຍິນສຽງເປີດປະຕູດັງ ໂດຍ ຂ້ອຍໄດ້ຍິນສຽງເປີດປະຕູດັງປຶ້ມເດ້ ຂ້ອຍຕົກໃຈເລີຍ. ຂ້ອຍເຫັນຕັ້ງແຕ່ຢູ່ພຸ້ນ. ມັນໝອດເລີຍເດ້ປະຕູນະ ແລ້ວມັນກໍເລີຍໄປເລື້ອຍໆ. ບໍ່ແມ່ນ ນີ້ປະຕູໂຕນີ້ດັງຕ່ຳ ລົດ ເຂົາລົງຈາກລົດຫາ. ອໍ ໂອ້ຍ ຂ້ອຍຕົກໃຈ ຂ້ອຍວ່າ ເອົ້າ ຄືຄົນມາຫຼາຍແທ້ ຂ້ອຍວ່າ. ຈັບກ້ອງໃຫ້ແດ່ ກັບນ້ອງ ກັບນ້ອງ ຄືກັນເນາະ ຍັງໜຸ່ມຢູ່ເດ້ແມ່ນ້ອງສາ. ສະບາຍດີເດີ ສະບາຍດີ ບໍ່ ບໍ່ໄດ້ມາ. ສະບາຍດີເດີທາງນີ້ ປ້າຄືຫຼາຍຄົນແທ້ເນາະມື້ນີ້ເນາະ. ງານແຕ່ງຍັງທົ່ງ. ກໍຢາກນຳມາ ຈັກເປັນຈັ່ງໃດ ກໍໂທຫາ ບໍ່ມາດອກ. ແມ່ກໍເປັນຫ່ວງແຫຼະເນາະ ຂອງລູກສາມຄົນ. ເຮົາຈັກບໍ່ຢູ່ບໍ່ເຊົາແຫຼະ. ຈັກບໍ່ຢູ່ບໍ່ເຊົາ ເຮົາກໍໄດ້ກິນຢາ ໄດ້ກໍບໍ່ໄດ້ ໄດ້ກໍບໍ່ໄດ້ ນີ້ກໍແນວຈັກບໍ່ຢູ່. ອັນນີ້ຈັກເປັນໃດ ອັນນີ້ກໍບໍ່ໄດ້ຈັກເຮືອນໄດ້ຖາມມາ. ແລ້ວມາບອກ ລາວກໍນຳມາ. ຈັກສານ້ອງສາເອີ້ນເພິ່ນມາ. ເພິ່ນມານັ້ນເປີດຄລິບຢູ່. ຜູ້ນີ້ນັ້ນ ນ້ອງສາ ຫຼານມັນແຫຼະ ຫຼານຕາສຸ. ເຂົ້າມາພີ້. ຫຼານ ມາພີ້ ມາພີ້ ກ້ອງມາ. ອັນນີ້ ໂດຍ ສະບາຍດີ. ມື້ນີ້ມືກ້ອງຫຼາຍເນາະມື້ນີ້. ໂດຍ ເອົາ ສະບາຍດີເດີ ກ້ອງນ້ອງທົງເດີ ນ້ອງລາຕີ ກ້ອງນ້ອງທົງສະແລມ ຂອງນ້ອງທົງ. ອັນກໍຖ້າວ່າຜິດພາດປະການໃດກໍກາບຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງ. ອັນນີ້ເປັນຂອງນ້ອງທົງເນາະ ທາງສະຫຼາກະເປີດໃຫ້ເພິ່ນ. ບໍ່ພາວແລ້ວ ປິ່ນມາຫາແມ່ເພິ່ນກ່ອນ. ປິ່ນກໍປິ່ນບັດນີ້. ສະບາຍດີ ສະບາຍດີເດີແມ່ເດີ. ຜູ້ນີ້ກໍແມ່ຂອງພໍ່ ທຳມາແມ່ແລະເອື້ອຍລາວ. ບັນຍາກາດກັນເນາະ ຄົນຫຼາຍໆເນາະ. ເບິ່ງໃຫ້ລາວນີ້ເດີ. ແມ່ນເນາະ ໜ້າຄ້າຍໆກັນເນາະ. ເຮົາ 37. ອັນນີ້ກໍແມ່ໃຫຍ່ ອັນນີ້ກໍແມ່ຂອງແມ່. 33 ເຮົາ 37 ເຮົາລຸ້ນດຽວລາວ. ສາວເພິ່ນກໍບໍ່ໄດ້ແມ່ນຊິຢູ່ໃກ້ດອກ ມີແຕ່ເອື້ອຍແຕ່ນ້ອງມາສືບມາຖາມ. ເຮົາຄືເຖົ້າເລີຍ ແຫຼມ ແຫຼມ ຂ້ອຍຄືເຖົ້າເລີຍ. ເປັນຈັ່ງໃດ ໂຕທາງນ້ອງທົງກະບໍ່ປາກບໍ່ຕິງເລີຍ. ມີບໍ່ມີກໍວ່າກັນ ມີສ່ຳໃດກໍວ່າກັນ ຕາມບ້ານຕາມເມືອງ. ໃນທາງແກ້ວດອງສອງຊັ້ນຊິວ່າແນວໃດ? ໂຍ່ ວ່າດີຊ່ຳນີ້ ຈຸດວ່າເພິ່ນໄງ ເນາະ ບ້ານຊ່ຳທີ່ບ້ານຂອງເມືອງນັ້ນແຫຼະ. ບໍ່ແມ່ນໂດນ ເຮັດໄດ້ໄດ້ໂທດມີນີ້ຖືກແລ້ວເນາະ ມີບໍ່ມີເຮົາກໍວ່າກັນໄປນີ້ລະວ່າ. ແມ່ນ ທັງສອງເພິ່ນຢູ່ນຳກັນແຫຼະເນາະ. ແມ່ນ ເພິ່ນຮັກເພິ່ນແພງກັນເນາະ ຢູ່ນຳກັນ ມັກຮັກກັນ ມາຢູ່ນຳກັນ. ລູກຮັກກັບພໍ່ແມ່ກໍຮັກຄືກັນ ລູກມັກໃຜພໍ່ແມ່ກໍມັກນຳນາ ຄະແນນວ່າເວົ້າກັນ ເຮັດດອງສອງທ່ານຖືກກັນແລ້ວກໍ ໂອ້ຍ ດີໃຈແລ້ວ. ແມ່ນ ເປັນຫຍັງ ແມ່ນຄືເລີຍເນາະ ທາງຝ່າຍຍິງມາເວົ້າເລື່ອງຊານເນາະ. ແມ່ນ. ຫຍັງຄຸນ ນີ້ແຫຼະ ນ້ອງທົງຢ່າຍິ້ມເປີຍໆຢູ່. ນ້ອງເພິ່ນນະມານັ່ງຢູ່ນີ້ເນາະ ມານັ່ງນຳກັນຫັ້ນນະ. ອັນນັ້ນເພິ່ນນັ່ງບໍ່ໄດ້ ຂາເພິ່ນນັ້ນແຫຼະ ຂາບໍ່ອອກ. ໃສ່ເພິ່ນໃຫ້ລູກໃສ່ ຂາເພິ່ນມັນເຈັບເດ້ ອັນນັ້ນຫົວເຂົ່າ ໝ່ອງເຂົ່າພໍດີເລີຍ. ແລ້ວຊະ ນີ້ມານັ່ງພີ້. ໂດຍ ນີ້ກໍຜູ້ບ່າວບ່ອນໜຶ່ງ ຜູ້ສາວຢູ່ບ່ອນໜຶ່ງເນາະ. ພີ້ມານັ່ງຂ້າງໜ້າພີ້ ອັນຈັບກ້ອງໃຫ້ລາວເລີຍເດີ. ຕົກລົງ ຜູ້ໜຶ່ງບໍ່ຕົກລົງແບບນີ້. ອັນນີ້ກ້ອງຂອງນ້ອງທົງເນາະ ພີ່ນ້ອງ. ອາດຈະເປັນມືກ້ອງໃຫ້ລາວຊະ. ບໍ່ ຂ້ອຍກໍໄດ້ແຕ່ຊ່ຳນີ້ແຫຼະ ນີ້ແຫຼະ. ໂດຍ ເນາະ ຖາມນ້ອງສາວກ່ອນ ທີ່ວ່າຫົວໂທຫາຕິດຕໍ່ແມ່ຍັງຢູ່ເລີຍ ບໍ່ໄດ້ຕິດຕໍ່ຫາແມ່ບໍ່ຊັ້ນ? ອ້າວ ຕົວະເອື້ອຍກັບອ້າຍຕິນີ້. ຕິດຕໍ່ຢູ່ ແຕ່ຕອນນ້ອງບໍ່ໄດ້ຫຼິ້ນໂທລະສັບ ມີອັນນັ້ນແຕ່ນ້ອງຫຼິ້ນເພິ່ນຫຼິ້ນ. ບັດໜ້າບໍ່ເຮັດເດີນ້ອງເດີ ເຮັດໃຫ້ພໍ່ແມ່ເພິ່ນເປັນຫ່ວງໄດ໋ແບບນີ້. ແມ່ນແຫຼະ. ເນາະ. ເປັນຫ່ວງຢູ່ເລີຍ. ຖ້າວ່າຄັນໂທຕິດຫຍັງກໍຊິບໍ່ມາເພິ່ນວ່າ. ແມ່ນ. ຖືກໃຜ ໃຜກໍບໍ່ດີຕົວນີ້. ຈັກເດືອນແລ້ວ ຖາມເພິ່ນເນາະ. ຈັກເດືອນມາຢູ່ນີ້? ມາແຕ່ເດືອນຫຍັງນະ? 4 ເດືອນປາຍແລ້ວມາ 4 ເດືອນປາຍ. ແມ່ນ. ຕິດຕໍ່ບໍ່ໄດ້. ເພິ່ນມາຕອນນີ້ ຕິດຕໍ່ໄດ້ ເອົາແລ້ວ ເປັນ 3-4 ມື້ຈັ່ງໄດ້ໂທ. ເອົ້າ ຕອນເພິ່ນມາ ເພິ່ນບໍ່ໄດ້ບອກບໍ່ວ່າມາຢູ່ກັບນ້ອງທົງ ບໍ່ໄດ້ບອກບໍ່ຊະ? ບອກ. ມາບອກຢູ່ນຳນ້ອງເພິ່ນ ເພິ່ນວ່າມາຢູ່ນຳນ້ອງເພິ່ນ. ໂອ້ ຖາມວ່າຢູ່ນຳກັນລະບໍ່ ເພິ່ນກໍວ່າຍັງ. ນອນນຳນ້ອງ. ຄັນຍັງກໍຈັກໄປຢູ່ໃນໃສເນາະ ບໍ່ມີບ່ອນຢູ່ບ່ອນເຊົາລະວ່າ ໄປຢູ່ໃນໃສ ເຂົາວ່າໄປຢູ່ຊົນເຮືອນໝູ່ບໍ່ ໂທຫາບໍ່ໄດ້. ພໍ່ແມ່ເນາະກໍເປັນຫ່ວງ. ປ້າໂທ ແມ່ຈົນຢູ່ບໍ່ໄດ້ນອນບໍ່ຫຼັບ ລູກສາວຜູ້ດຽວ. ຊິເວົ້າກໍໄດ້. ແມ່ນ. ໂທຕິດເຂົາບໍ່ຮັບ. ຍັງດີໄດ໋ລະມາ ບໍ່ໄດ້ຄຽດຮ້າຍໂກດຫຍັງເນາະ. ແມ່ນ ແມ່ນ. ບໍ່ ຄືວ່າຊ່ວງທີ່ວ່າໄປເຮັດຢູ່ດິນແມ່ຕູ້ນາງ ຄືວ່າເພິ່ນຝາກເຂົ້າມາໃຫ້ຢູ່ບໍ່? ຝາກມາໃຫ້ ຝາກມາໃຫ້ ແມ່ກໍໂທນຳ ໂທນຳກໍບໍ່ບອກ ຈົນແຊັດໄປບອກ ບໍ່ໄດ້ເວົ້າວ່າຮັບຫຼືບໍ່ໄດ້ເດີເຂົາ. ເຮົາໄປຫຼິ້ນໂທລະສັບເນາະ. ບໍ່ ເຈົ້າຕ້ອງອັນນັ້ນ ຕິດຕໍ່ທາງເພິ່ນ ຕ້ອງບອກຕ້ອງກ່າວນຳແຫຼະ ບໍ່ແມ່ນຊິວ່າງຽບໄປແບບນີ້. ແມ່ມາເຫັນເຈົ້າດີໃຈສ່ຳຈັງລູກ. ບໍ່ວ່າແຕ່ແມ່ໄດ້ ແມ່ເຖົ້າເຫັນກໍຍັງດີໃຈ. ຫົວອົກຄົນແມ່ກໍແນວນີ້ແຫຼະ. ບໍ່ເຫັນລູກໜ້ອຍໜຶ່ງເນາະ ບໍ່ເຫັນໜ້ອຍໜຶ່ງກໍເປັນຫ່ວງ. ອັນນີ້ແຮ່ງຄັກຫຼາຍໆເດືອນເຮີ້ຍ. ຫຼາຍເດືອນປານນີ້. 4 ເດືອນເນາະ. ຫາເພື່ອຊິພໍ້ວ່າຢູ່ໃສຢູ່. ຖາມມາບໍ່ນີ້ຫະ? ຖາມມາ. ເຂົາມາສົ່ງເນາະ ອັນນັ້ນຕິ ເພິ່ນໃນຮ້ານຄ້າ. ທາງແບບໄປຫາເຂົາມາ ບໍ່ເຄີຍມາບ້ານທ່າ. ຖາມແຕ່ບ້ານຫຍັງ ບ້ານດົງຢາງ ບ້ານດົງຢາງ. ແຕ່ຍັງດີເດ້ທີ່ລາວຍັງບອກວ່າຢູ່ບ້ານທາດເນາະ. ແມ່ນ. ຈະເລີຍມາຫາຢູ່ບ້ານທາດນີ້ ແລ້ວກໍເອົາຮູບໃຫ້ເຂົາເບິ່ງໄດ້ຫາ ຈັ່ງໄດ້ຮູ້. ເອົາຮູບໃຫ້ເບິ່ງຫັ້ນແຫຼະ. ເອົາຮູບນ້ອງທົງໃຫ້ເບິ່ງ. ລາວເຄີຍເຫັນແລ້ວລາວ. ເຫັນແລ້ວອະ. ໂດຍ ໂດຍ. ຕ້ອງມາເລາະຕາມຫາ ເອົາຮູບມາເລາະຕາມຫາ ແບບຄ້າຍໆຄົນຫາຍເລີຍເນາະ. ຖາມເພິ່ນວ່າແມ່ຮູ້ຢູ່ບໍ່ມາຢູ່ນີ້ ຮູ້ ອະ ກໍບອກແມ່ເລື່ອງອັນນັ້ນແຫຼະ. ຊຸມເຮົາກໍຢູ່ນຳກັນແຫຼະ ແຕ່ລະມື້ແຕ່ລະວັນກັບນ້ອງເພິ່ນ ເພິ່ນໄປເຮັດວຽກຊ່ອຍໄປຫຍັງ. ກໍເວົ້າກັນ ອັນນີ້ກໍຄັນວ່າເມຍບໍ່ຖື ກໍຄັນຜົວຖືກໍເຫັນເບີ. ເອົາ ຈັກວ່າອີ່ແມ່ໂທໃຫ້ເຂົາໄປຮັບລູກບໍ່ຈັກວ່າ 11 ໂມງ 10 ນາທີມັນເລີກ. ຟັງເດີ ໂທງເດີ. ໄວ້ພາກັນເຮັດ. ໄປພີ່ນ້ອງເອີຍ ທາງສະຫຼາກະໄດ້ອອກມາກ່ອນເນາະ ກໍບໍ່ຮູ້ວ່າເພິ່ນຊິເວົ້າກັນແນວໃດ ພໍ່ແມ່ພີ່ນ້ອງເອີຍ ເພາະວ່າສະຫຼາກຕ້ອງໄປຮັບລູກ 10 ໂມງ 11 ຊິໄດ້ໄປຮັບລູກຫັ້ນນະ ພໍ່ແມ່ພີ່ນ້ອງເອີຍ ແມ່ໂທນຳ ກໍເລີຍບໍ່ໄດ້ຢູ່. ຖ້າລາຍລະອຽດກະໄປເບິ່ງໃນຄລິບຂອງທາງສາວບຸນ ທາງນ້ອງຄຳມີເນາະ ທາງນ້ອງລາຕີ ພໍ່ແມ່ພີ່ນ້ອງເອີຍ. ທາງສາວຫຼ້າບໍ່ໄດ້ຢູ່ຖ່າຍຕໍ່ ເພາະຊິອອກໄປວຽກ ໄປຮັບລູກ ແລ້ວກໍຊິໄປທາງອື່ນຕໍ່ນະ. ໂດຍ ຈັ່ງໃດກໍຂໍໂທດຂໍອະໄພຫຼາຍເດີພໍ່ແມ່ພີ່ນ້ອງ. ເລື່ອງລາວກໍຊິປະມານນີ້ແຫຼະ ເພາະວ່າຍາດພີ່ນ້ອງຂອງທາງນ້ອງສາເພິ່ນມາເນາະ ເພິ່ນມານຳລູກເພິ່ນ ເພາະວ່າລູກເພິ່ນບໍ່ໄດ້ກັບ ແບບວ່າບໍ່ໄດ້ກັບບ້ານ ແລ້ວກໍບໍ່ໄດ້ຕິດຕໍ່ໄປຫາຫັ້ນນະ. ທາງຄົນເປັນແມ່ກໍເປັນຫ່ວງພໍ່ແມ່ພີ່ນ້ອງເອີຍ ກໍເລີຍຖາມຜູ້ນັ້ນຜູ້ນີ້ມາ ຈົນມາເຈີທາງເຮືອນໂຮງນີ້ແຫຼະ ແລ້ວກໍໄດ້ລົມກັນຄຸຍກັນ. ເລື່ອງລາວຊິເປັນແນວໃດກະໃຫ້ໄປຕິດຕາມຊົມໃນຊ່ອງສາວບຸນ ແລ້ວກະນ້ອງພາມີເດີພໍ່ແມ່ພີ່ນ້ອງ. ໂດຍ ສຳລັບຄລິບນີ້ກະ ສະຫຼາກກະຊິຖ່າຍຕໍ່ກໍຕາຍ ຖ່າຍຕໍ່ບໍ່ໄດ້ເນາະ ຍັງຊິໄປທາງອື່ນອີກພໍ່ແມ່ພີ່ນ້ອງເອີຍ. ແຕ່ວ່າເປັນແນວໃດກະຂໍໂທດຂໍອະໄພຫຼາຍ ມາຫາແມ່ແມັດຢູ່ຕອນນີ້ ແມ່ແມັດຈັກຢູ່ໃສ. ໂອ້ຍ ໂອ້ຍເນາະ ດີບໍ່ແມ່ນໂທລະສັບຕົກ. ອ້າວ ໃຜເອົາແມ່ແມັດໄປໃສວະ? ສະຫຼາກຫາແມ່ແມັດໃຫ້ທາງສະພໍ່ທາງແມ່ເພິ່ນເນາະ ເພິ່ນເນາະ. ທາງສະຫຼາກກໍຊິໄປກ່ອນແຫຼະ. ໂດຍ ສະຫຼາກກໍຊິຂໍຕົວໄປພໍ່ແມ່ພີ່ນ້ອງເອີຍ ຂໍຈົບຄລິບພຽງເທົ່ານີ້ເນາະ ໄວ້ພົບພໍ້ຄລິບໜ້າເດີ. ສຳລັບຄລິບນີ້ກໍຂໍກ່າວວ່າສະບາຍດີ ສະບາຍດີເນາະ.